ສຳບາຍດີເດີພໍ່ແມ່ພີ່ນ້ອງ, ພົບພໍ້ຂ້ອຍລະເຊັ່ນເກົ່າເຊັ່ນເຄີຍກັບຊ່ອງສາວສາລະວັນເນາະ. ມື້ນີ້ສາວສາລະວັນຊິມາແກງເຫັດຄືເກົ່າເນາະ. ນີ້ໝາກພິກ ໝາກພິກນີ້ງາມໆ ພິກກະຫຼ່ຽງ. ເຮົາຊິມາແກງເຫັດອໍລິຈິ. ມື້ນັ້ນແກງໃສ່ໜໍ່ໄມ້ແຊບໆ ຄືແກງເຫັດປວກເລີຍ. ແຕ່ວ່າມື້ນີ້ມັນເປັນດອກໃຫຍ່ເນາະ ຊື້ໃນຕະຫຼາດ. ຖ້າຊື້ໃນແມັກໂຄ ເຮົາເລືອກໄດ້ ເຮົາຢາກໄດ້ດອກໃຫຍ່ດອກນ້ອຍ. ແຕ່ວ່າໃນຕະຫຼາດມັນມີດອກປານກາງເນາະ ມັນບໍ່ໄດ້ໃຫຍ່ ແຕ່ກໍບໍ່ນ້ອຍ. ດຽວຊິໃຫ້ເບິ່ງເນາະ ນີ້ ຖົງລະ 20 ບາດ. ດອກກໍຊິມີໂຕໃຫຍ່ໂຕນ້ອຍ ແລ້ວກໍມື້ນັ້ນນະ ມີແຕ່ໂຕນ້ອຍໆນະ. ນີ້ ປານກາງເນາະ ບໍ່ໄດ້ໃຫຍ່ແລ້ວກໍບໍ່ນ້ອຍ. ນີ້ ເຮົາຊິມາແກງໃສ່ປາແຫ້ງເນາະ ແກງໃສ່ປາແຫ້ງ ໃສ່ບວບພ້ອມ ຫອມໆ. ນີ້ ສອງຖົງ 40 ບາດ. ໜ້າຮັກມາກ. ຊື້ໃນແມັກໂຄມັນນະ ມັນຊິມີອັນນ້ອຍໆແບບນີ້ ໜ້າຮັກຕະມຸຕະມິ. ອັນນີ້ມັນບໍ່ມີອັນແບບໃຫຍ່ແບບນີ້ເນາະ ແຕ່ນີ້ເຮົາຊື້ມາແຕ່ຕະຫຼາດ ມັນເລີຍອັນໃຫຍ່ໆແດ່ ກໍຄືແຊບຄືກັນນັ້ນແຫຼະ ແຕ່ວ່າມັນນະແຊບແຮງ. ນີ້ບວບພ້ອມ ເຮົາໃສ່ບວບພ້ອມ. ໃສ່ອີ່ຕູ ແລ້ວກໍຕົ້ນຫອມ. ສ່ວນອັນນີ້ຊິເປັນປາແຫ້ງຂອງເຮົາເນາະ ເຮົາເຮັດປາແດດດຽວຫັ້ນແຫຼະ ແຕ່ວ່າເອົາມາແກງຫອມໆ ມັນຊິຫອມ. ກ່ອນເຮົາຊິແກງ ເຮົາຊິແຊ່ນ້ຳກ່ອນເນາະ ວ່າມັນແຫ້ງຄັກເລີຍ. ເວລາເຮົາຊິໄປຈີ່ ເພື່ອຕົວມັນໄປແກງມັນຊິແຂງ ກໍເລີຍແຊ່ນ້ຳໄວ້ກ່ອນເນາະ. ແຊ່ປະມານ 10 ນາທີ ຄ່ອຍໄປແກງ. ດຽວເຮົາຊິລ້າງຜັກຂຶ້ນກ່ອນເນາະ ເພາະວ່າເຫັດ ດຽວເຮົາຊິຊອຍ ໝາກບວບມາໃສ່ສອງໜ່ວຍ ແລ້ວກໍໄດ້ກິນຢູ່ເບິດ ບໍ່ໄດ້ຫຼາຍ. ລ້າງຕົ້ນຫອມ ໃສ່ຕູ ເຮົາໃສ່ອັນມະຂາມປຽກກັບອັນຕະໄຄຮຽບຮ້ອຍເນາະ ເພາະວ່າເຮົາຕຳແຈ່ວ ເຄື່ອງແກງ ມີເຂົ້າເບືອ ມີກະທຽມ ແລ້ວກະຫົວຈັງໄຄ ເຮົາຕຳໃສ່ພ້ອມເນາະ ເພາະວ່າຫອມແດງເຮົາບໍ່ມີ. ດຽວເຮົາຊິມາປຸງເນາະບັດນີ້. ກ່ອນອື່ນໄດ້ໃສ່ນ້ຳປາແດກລົງໄປກ່ອນ ໃສ່ໄປເລີຍໜຶ່ງທັບພີ. ຕາມດ້ວຍຜົງນົວ ໂອ້ຍ ກິ່ນໝາກພິກມັນແຮງເນາະ ເຂົ້າຄໍ. ໃສ່ຜົງນົວລົງໄປ. ຕາມດ້ວຍເກືອ ໃສ່ເກືອໄປໜ້ອຍໜຶ່ງ. ສ່ວນອັນນີ້ນ້ຳຕານເນາະ ໃສ່ໜ້ອຍໜຶ່ງກໍພໍ ເພາະວ່າມັນຕັດອັນເຄັມໜ້ອຍໜຶ່ງເນາະ. ເຮົາ ຮົາປຸງຮຽບຮ້ອຍແລ້ວ ເຮົາກໍຊິເອົາປາແຫ້ງທີ່ເຮົາແຊ່ນ້ຳໄວ້ນີ້ ເຮົາມາຈີກ ນີ້ ຈີກເປັນສອງຕ່ອນ. ຄັນເຮົາບໍ່ແຊ່ນະ ເຮົາມາຈີກກໍຍາກເນາະ ເພາະມັນແຫ້ງເກີນ. ນີ້ ແກງໃສ່ປາແຫ້ງນະ ມັນຊິຫອມ ຫອມແບບຫອມສຸດໆໄປເລີຍ. ນີ້ ເຮົາມາຈີກ ຄັນໂຕນ້ອຍໆເຮົາກໍບໍ່ຈີກນະ ໂຕໃຫຍ່ເຮົາກໍຈີກ. ເຮົາກໍບໍ່ໄດ້ປຸງເຂັ້ມມາກນະ ເພາະວ່າໃນປາມັນກໍເຄັມຢູ່ແລ້ວໜ້ອຍໜຶ່ງເນາະ. ເຮົາກໍປຸງປະມານນີ້ແຫຼະກໍພໍ. ດຽວຕົ້ມປາ ແກງປາໄວ້ກ່ອນ ດຽວຄ່ອຍເອົາເຫັດ ເອົາໝາກບວບລົງເນາະ. ປິດຝາໄວ້ກ່ອນ. ອັນນີ້ຄືເຫັດ ຫຼື ໝາກບວບ ເຮົາຕຽມໄວ້ກັບຜັກອີ່ຕູ່ ແລ້ວກໍຕົ້ນຫອມເນາະ ເພື່ອເຮົາຊິທຳການໃສ່ແກງ. ເຮົາຕຽມໄວ້ຮຽບຮ້ອຍ ເພາະເຮົາຈີກເປັນຕອນນ້ອຍໆເນາະ. ໂຕໃດດອກໃຫຍ່ເຮົາກໍຈີກເປັນຕອນນ້ອຍ. ແກງເຮົາກໍພົດແລ້ວ. ໂອ້ ຫອມຂະໜາດ. ຫອມ ເວລາເຮົາແກງປາແຫ້ງນີ້ ຄັນແຫ້ງ ປາບ້ານເຮົາແບບ ເຮົາຕາກແຫ້ງແລ້ວກໍລົມຄວັນໜ້ອຍໜຶ່ງເນາະ ແຮງຫອມ. ອັນນີ້ເຮົາຕາກກຸງເທບ ມັນເລີຍບໍ່ໄດ້ລົມຄວັນ. ດຽວເຮົາຊິຊິມເບິ່ງລົດຊາດກ່ອນເນາະ ກ່ອນເອົາໃສ່ເຫັດ ເພາະວ່າປາມັນສຸກໄວແລ້ວ. ແຊບ. ດຽວເອົາເຫັດລົງບັດນີ້. ເຫັດນີ້ລົດຊາດມັນຊິອອກຄ້າຍໆແບບແກງເຫັດປວກ ກໍເລີຍມັກ. ຕອນແລກຂ້ອຍກໍບໍ່ໄດ້ມັກກິນດອກ ເອົາມາແກງໃສ່ໜໍ່ໄມ້ແຊບໆ. ປາດ ເຕັມໝໍ້. ເຫັດດຽວມັນກໍຍຸບລົງເນາະ ມັນບໍ່ໄດ້ຫຼາຍປານໃດດອກ. ຕອນເຮົາໃສ່ໃໝ່ໆນີ້ຄືຊິຫຼາຍ. ແຊບເດ້ ຫອມຂະໜາດຕອນນີ້ ຫອມປາແຫ້ງ. ດຽວລໍເຫັດສຸກຈັ່ງເອົາບວບລົງເນາະ ເພາະວ່າບວບມັນເປື່ອຍງ່າຍ. ຖ້າເອົາລົງພ້ອມກັນແຫຼະ ເຫັດຊິບໍ່ສຸກ. ນີ້ ດຽວຕົ້ມໄວ້ກ່ອນ. ມາເບິ່ງເຫັດແກງເຮົາເນາະ ແດນໆ ປາດ ບວບໆ ເຫັດເຮົາກໍຍຸບລົງແລ້ວເນາະ ໜ້າຊິສຸກແລ້ວ. ດຽວເອົາບັກບວບລົງບາດນີ້. ເຮົາແກງເຫັດເຮົາໃສ່ນ້ຳໜ້ອຍໆເນາະ ຖ້າໃສ່ນ້ຳຫຼາຍດຽວມັນອັນຫຍັງວະ ນ້ຳຫຼາຍໂພດ. ນີ້ເຫັນບໍ່ ນ້ຳມັນອອກມາເຕັມເລີຍ. ດີນະໃສ່ນິດດຽວໜຶ່ງນ້ຳ ຂະໜາດໃສ່ນິດດຽວຍັງຊິເຕັມໝໍ້ແລ້ວ. ຫອມຂະໜາດຕອນນີ້ ຫອມຈັງເລີຍ. ແລ້ວກໍເອົາລົງຜັກອີ່ຕູ່ ຕົ້ນຫອມລົງເລີຍເນາະ. ນີ້ ຫອມ ແກງແບບບ້ານໆເຮົາແຊບ. ຖ້າມີຫອມແດງແຮງຊິຫອມກວ່ານີ້ ແຕ່ວ່າເຮົາບໍ່ມີ ເຮົາກໍເລີຍໃສ່ເປັນກະທຽມເນາະ ຕາມມາເລີຍ. ຜັກອີ່ຕູ່ ຕົ້ນຫອມລົງໄປ ຫອມໆ ນີ້ ຕາກິນຂະໜາດ. ປິດຝາອີກລອບເນາະ ດຽວລໍບັກບວບກັບຫອມມັນສຸກ ແລ້ວກໍປິດແກັສໄດ້ເລີຍບາດທີນີ້. ຫອມ ຫອມປາແຫ້ງ. ລໍສັກຄູ່ ແຕນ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  ມີໃສ່ເອຟເຟັກນຳ. ສຸກແລ້ວເນາະ. ໂອ້ຍ ນ້ຳບັກຫຼາຍໜຶ່ງ ດີນະກໍໃສ່ນ້ຳໜ້ອຍຕອນແລກ ແຕ່ໃສ່ນ້ຳຫຼາຍໜຶ່ງກໍຢ້ານລົ້ນໝໍ້ຢູ່. ໃສ່ບວບໃສ່ເຫັດລົງໄປແລ້ວເຕັມໝໍ້ ນ້ຳ ຫອມແຮງ ແຕ່ໄດ້ຫອມ. ຄັນເຮົາຊິໃສ່ປາແຫ້ງ ທີ່ວ່າເຮົາປຸງເຄື່ອງປຸງແລ້ວ ຫ້າມປຸງເຂັ້ມເດັດຂາດເນາະ. ຖ້າເຮົາປຸງເຂັ້ມແຕ່ຕອນແລກນີ້ ເຄັມແນ່ນອນ. ນີ້ກໍໃສ່ບໍ່ເຂັ້ມເນາະ ເພາະວ່າປາແຫ້ງເຮົາກໍໄປແຊ່ນ້ຳແລ້ວ ມັນໄດ້ລົດຄວາມເຄັມລົງຈັກໜ່ອຍ ດີນະ. ຖ້າບໍ່ນີ້ເຄັມແຮງ. ດຽວຊິມອີກລອບໜຶ່ງເນາະ. ແຊບ ຫອມ ຫອມອຳລຳເລີຍ ແບບກັບປາແຫ້ງນີ້ ມັນຊິອອກຂົມໆ ນິດໜຶ່ງເນາະ ປາແຫ້ງ ຫວັງວ່າຊິອຳລຳ ອຳລຳ. ມາເດີ ບັດນີ້ກິນເຂົ້ານຳກັນແຊບໆ ແກງແບບບ້ານໆ ແຕ່ວ່າຮັບຮອງແຊບແທ້ແນ່ນອນ. ດຽວປິດແກັສກ່ອນ. ນີ້ ປາແຫ້ງຂອງເຮົາ ຖ້າຜູ້ໃດແບບມັກແຂງໆ ກໍບໍ່ຕ້ອງແຊ່ນ້ຳກໍໄດ້ເນາະ ແບບເອົາມາແກງໄດ້ເລີຍ ກໍແຊບອີກແບບ. ແຕ່ວ່າມັນແຂງ ເຮົາຕາກແຫ້ງໂພດ ກໍເລີຍເອົາໄປແຊ່ນ້ຳກ່ອນ 10 ນາທີ. ນີ້ແລ້ວລຽບຮ້ອຍ ແກງເຫັດເຮົາ ແຊບແທ້ແນ່ນອນ ຫອມປາແຫ້ງ. ມາເດີ ກິນເຂົ້າກິນນ້ຳໄປແລ້ວ ສະບາຍດີ.